ປ້າ ເບິ່ງພີ່ນ້ອງ ລາວຕີແໜບໃສ່ເນາະ. ໂອ້ ເນາະ. ແລ້ວກະໃສ່ໄມ້ບັດ. ໂອ້ ໂຕນີ້ເອົາຕີແໜບບໍ່ ໂຕນີ້ນະ? ໂດຍ. ໂອ້ ເຮັດໄມ້ແໜບໄວ້ຖ້າເນາະ. ໂອ້ ໂອ້ຍ ໃສ່ແໜງຈະ ເຮີ້ຍ ເຮີ້ຍ ເອົາລູກ ເອົາ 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 ໃຈເດີ ໜຸ່ມເຈົ້າເດີ ໜຸ່ມເຈົ້າເດີ. ນີ້ທາງແມ່ປ້າເພິ່ນຝາກມາໃຫ້ນີ້ເດີ. ນີ້ບາຍແລ້ວ ນີ້ດີໃຈ ເວົ້າແລ້ວເນາະ. ອ້າວ ລົມໜາວເຢັນບອຍໆ ພີ່ນ້ອງເອີຍ. ແຂ້ງຂາມືນີ້ຂາວຫງອກກ່ອນຕອນລະບັດນີ້ ໂອ້ຍເນາະ. ໃຊ້ຄຣີມຫຍັງເດ້ ມັນຈັ່ງຊິຫາຍ ມັນຈັ່ງຊິລົບນີ້ພີ່ນ້ອງເອີຍເນາະ. ສົບກະແຕກ ມືແຂ້ງຂາກະຫງອກ ໜ້າຕາກະເຖົ້າ ຄົນກະຫ່ຽວບາດນີ້ພີ່ນ້ອງເນາະ. ບວກກັບບັນຍາກາດແບບຊີ້ ໂອ້ຍ ໂປະໝາກສິບໂລດແຫຼະພີ່ນ້ອງເອີຍເນາະ. ເອົາ ກະມາຕໍ່ກັນອີກພີ່ນ້ອງເນາະ ເຄສຂອງທາງອາຈຽງເດີພີ່ນ້ອງເດີເນາະ. ຕອນນີ້ກະຄືທາງບໍ່ຊຽງແຈ້ງພໍ່ແມ່ພີ່ນ້ອງໄປແລ້ວພີ່ນ້ອງເນາະ. ຕອນນີ້ທາງບໍ່ຊຽງນີ້ຈະຕິດຕາມເຄສຂອງທາງນ້ອງອາເຈືອງເນາະ ກັບນ້ອງຮັງນີ້ແຫຼະພີ່ນ້ອງເນາະ. ເພາະວ່າເຮົາຕິດຕາມເລື່ອງທີ່ດິນທີ່ທາງເນາະ ອາດຈະໄດ້ຕິດຕາມກັນຍາວໆຈົນພຸ້ນແຫຼະພີ່ນ້ອງເນາະ. ເບິ່ງນຳໄປຈົນຍາວໆຈົນວ່າສຳເລັດໄປຂັ້ນຕອນໜຶ່ງເນາະ. ອັນນີ້ກໍຂຶ້ນຢູ່ກັບພີ່ກັບນ້ອງ ແລ້ວກໍທາງຜູ້ໃຫຍ່ FC ນຳກັນເນາະ ວ່າໃຫ້ຄວາມສົນໃຈສ່ຳໃດສຳລັບເຄສນີ້ເນາະພີ່ນ້ອງເນາະ. ທຸກຄລິບ ທຸກເທື່ອທີ່ບໍ່ຊຽງມາຖ່າຍທຳນີ້ກະ ນີ້ແຫຼະພີ່ນ້ອງເນາະ ມັນເກີດຈາກທາງນ້ອງເພິ່ນເອງໄດ້ພີ່ນ້ອງເນາະ. ໜຶ່ງມານີ້ ຕອນນີ້ນີ້ບໍ່ຊຽງນີ້ຈະເນັ້ນຄືທາງອາເຈືອງພີ່ນ້ອງເນາະ ວ່ານ້ອງເພິ່ນເປັນຄົນທີ່ເບິ່ງໄປແລ້ວເບິ່ງໄປເບິ່ງມານີ້ ຄົນທີ່ຕັ້ງໃຈຮ່ຳຮຽນຮູ້ ແລ້ວກໍໝັ່ນຝຶກຝົນຕົວລາວເອງເນາະ. ລາວສ້າງກະຕ໊ອບ ກໍເຖິງຊິງາມຫຼືວ່າບໍ່ງາມ ລາວກໍສາມາດຮຽນຮູ້ໄດ້ ແລ້ວກໍເຮັດຄົນດຽວພີ່ນ້ອງເນາະ ບໍ່ຕ້ອງເພິ່ງພາຜູ້ໃດ ແລະເຮັດຄົນດຽວໄປໄດ້ເລີຍເນາະ. ອັນນີ້ຄືເປັນຜົນທີ່ຢ່າງດີ. ບາງຄົນບາງຄອບຄົວນີ້ມີແຕ່ລໍຖ້າຄົນມາຊ່ອຍ ຫຼືວ່າໃຫ້ຄົນອື່ນມາຊ່ອຍເນາະ. ອັນນີ້ບໍ່ຊຽງນີ້ຢ້ຳຄືວ່າໃຫ້ນ້ອງເພິ່ນເຮັດຄົນດຽວ ຖ້າບໍ່ບອກເພິ່ນກໍເຮັດຄົນດຽວ ມັນເປັນຜົນດີໄດ໋ພີ່ນ້ອງເນາະ. ຄືເຮັດຄົນດຽວນີ້ມັນສ້າງພື້ນຖານໄດ້ ແລ້ວກະມັນການຮຽນຮູ້ຂອງຕົວລາວເອງ ແລ້ວກະທາງຄອບຄົວເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນໄປຍາວໆເດີພີ່ນ້ອງເດີເນາະ. ມີຫຍັງເພີ່ມເຕີມຈັ່ງໃດກໍດຽວແຈ້ງພີ່ແຈ້ງນ້ອງເນາະ. ເອົາ ນີ້ແຫຼະ ມາເບິ່ງນຳກັນອີກສຳລັບທາງກະຕຸກໝານ້ອຍລິມທາງເນາະ. ພຸ້ນພີ່ນ້ອງເອີຍເນາະ ເລັດໂຕເຢັນ ແມ່ນບໍ່? ເອົາ ແມ່ນແລ້ວພີ່ນ້ອງເນາະ ແຕ່ວ່າມັນກັບຫົວກັບຫາງເນາະ. ເອົາ ມື້ນີ້ຖືວ່າມີຂ່າວດີສຳລັບທາງນ້ອງພະລັກເນາະພີ່ນ້ອງເນາະ. ໄດ້ນົມມາອີກແລ້ວມື້ນີ້ພີ່ນ້ອງເນາະ ໄດ້ນົມຜົງມາເພີ່ມອີກແລ້ວມື້ນີ້ເນາະ ຈຳນວນໜຶ່ງກ່ອງ. ກ່ອງນີ້ກໍມັນຊິມີຢູ່ສາມຖົງພີ່ນ້ອງ ສາມຖົງເນາະ. ລາຄານີ້ກໍ 400,000 ກີບເນາະ 400,000 ກີບ. ຖ້າເງິນບາດເຮົາກໍຊິຕົກຢູ່ປະມານເທົ່າໃດພີ່ນ້ອງ? 400 ປະມານ 400 ນີ້ແຫຼະພີ່ນ້ອງເນາະ 400 ໜ້ອຍໆເນາະ. ອັນນີ້ກະທາງຜູ້ໃຫຍ່ໃຈບຸນເດີພີ່ນ້ອງເດີເນາະ ຈາກຝັ່ງໄທເນາະພີ່ນ້ອງເນາະ. ເອົາ ກ່ອນອື່ນເນາະ ກັບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ກໍຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ປ້າເນາະ ຈາກຝັ່ງໄທພີ່ນ້ອງເນາະ. ເພິ່ນກໍບໍ່ໃຫ້ອອກຊື່ ປະສົງອອກນາມ ທາງແມ່ເພິ່ນໄດ້ຝາກເງິນມານີ້ຈຳນວນ 500 ບາດ ແລະ ຫັກຄ່າເປີເຊັນໄປ 20 ບາດເນາະ ເຫຼືອຢູ່ 480 ບາດ ແຕ່ແລກເປັນເງິນລາວ ຊ່ວງນີ້ກະເງິນລົດແດ່ພີ່ນ້ອງເນາະ ລາຄາເງິນກະຕ່ຳ ໄດ້ແຕ່ກ່ອງນີ້ແຫຼະພີ່ນ້ອງເນາະ 400,000 ກີບ ຖືວ່າມາເພີ່ມອີກເນາະ. ມື້ນັ້ນກະທາງບໍ່ຊຽງມາມອບໃຫ້ແລ້ວພີ່ນ້ອງເນາະ ມີຢູ່ກ່ອງໜຶ່ງ ກໍຊິມີຢູ່ສາມຖົງແບບດຽວກັນນີ້ເດ້ເນາະ. ເອົາ ພີ່ນ້ອງເອີຍ ດຽວເບິ່ງດູນຳກັນ ແລ້ວກໍມອບເນາະ. ໂອ້ຍເນາະ ເອົາເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ປ້າເນາະ ໃຈດີຫຼາຍໆເດີເນາະ ຈາກຝັ່ງໄທເນາະ ພີ່ນ້ອງເນາະ ທີ່ໄດ້ມອບໝາຍເຊື່ອໃຈວາງໃຈ ແລ້ວກໍໃຫ້ທາງໝູ່ເຊີງນີ້ເປັນສະພານບຸນໃຫ້ເນາະ ພີ່ນ້ອງເນາະ. ເພິ່ນກໍໄດ້ຕິດຕາມຕັ້ງແຕ່ຕົ້ນຈົນຈົບພຸ້ນແຫຼະ ພີ່ນ້ອງເນາະ ທີ່ເຂດນີ້ ພີ່ນ້ອງເນາະ ສຳລັບທາງອາເຈືອງກັບນ້ອງຫ້າງນີ້ແຫຼະເນາະ. ເອົາ ແລ້ວກໍໄປອັບເດດເບິ່ງກ່ອນເນາະ ສຳລັບທາງສຸຂະພາບຮ່າງກາຍເປັນຈັ່ງໃດເນາະ ທາງນ້ອງຮັງ ເວົ້າຜິດເວົ້າຖືກຢູ່ພີ່ນ້ອງເອີຍເນາະ ຊື່ລາວຊື່ຫ້າງ ດຽວຊື່ຮັງຢູ່ ເພາະວ່າມັນເລີ່ມມັນຕິດຄຳເວົ້າແລ້ວພີ່ນ້ອງເນາະ ເພາະວ່າເລີ່ມຕົ້ນແລກໆນີ້ເຮົາເວົ້າວ່າຫ້າງແລ້ວພີ່ນ້ອງ ເພື່ອຊິປັບໄດ້ນີ້ມັນກໍຍາກຢູ່ເນາະ. ເອົາ ຂໍໂທດຂໍອະໄພພີ່ນ້ອງຫຼາຍໆເດີພີ່ນ້ອງເດີເນາະ. ຝຸ່ນເນາະ ຕຸ່ມຕ່ຳຕຸ່ມຕ່ຳຢູ່ເນາະ. ເອົາ ກະຫຼາຍຄູ່ຫຼາຍຄົນເນາະ ພີ່ນ້ອງວ່າ ໂອ້ຍ ບໍ່ຊຽງບອກທາງນ້ອງເພິ່ນຫາໄມ້ແປ້ນມາກ່າຍແດ່ວ່າຊັ້ນເນາະ ໄມ້ 18 ຫຼືວ່າເປັນຫຍັງກໍໄດ້ວ່າຊັ້ນ ພໍໄດ້ໄຕ່ຂ້າມໄປງ່າຍໆເນາະ ບັດລົງໄປພຸ້ນໂລດ ມັນກໍຍາກໆເລີຍພີ່ນ້ອງເອີຍເນາະ. ເອົາ ຖືວ່າມື້ນີ້ກໍທາງພໍ່ຕາ ທາງອາເຈືອງເນາະ ກໍມາຢ້ຽມມາຢາມ ມາໃຫ້ກຳລັງໃຈລູກເຕົ້າເນາະ ພີ່ນ້ອງເນາະ. ແຕ່ວ່າເດີນທາງເມືອແລ້ວຈັກພີ່ນ້ອງເອີຍເນາະ. ດຽວຖາມເບິ່ງທາງອາເຈືອງກ່ອນ. ໂອ້ໂທ້ ພີ່ນ້ອງເອີຍເນາະ. ໂອ້ ວິວຢູ່ຮິມໜອງສະບັດນີ້ ແຖບລິມນີ້ບັດມີແຕ່ອັນຕົ້ນກ້ວຍ. ໂອ້ ຜູ້ເນາະ ຈັກຕອກເຮັດບຸບບັບບຸບບັບຢູ່ນີ້. ໂອ້ຍ ເອົາ ໂດຍ ສະບາຍດີ ໂດຍ ເອົາ ສະບາຍດີທາງອາເຈືອງເນາະ. ໂດຍ ປ້າ ເບິ່ງພີ່ນ້ອງ ລາວຕີແໜບໃສ່ເນາະ. ໂອ້ ເນາະ ໂອ້ ເກັ່ງນີ້ເດີເນາະ ເຮັດເປັນ. ໂອ້ຍ ເອົາ ນີ້ໄມ້ກ່ອນ. ໂອ້ ເນາະ ເຮົາແໜບໃສ່ເພື່ອມັນ ຢ້ານມັນຫຼິ້ນ ອັນນີ້ເນາະຫຼານເນາະ. ໂດຍ ເອົາ ຊິໃສ່ໝ່ອງໃດແດ່ບັດນີ້ລະ? ຕົວນີ້ກໍໃສ່ແລ້ວນີ້ເນາະ. ໂດຍ ມັນຊິວ່າກໍຕອກທ້າຍຫົວເນາະ. ໂດຍ ເປັນຈັ່ງໃດມື້ນີ້ ເມື່ອຍຢູ່ບໍ່? ຮະ? ກະໄດ້ພັກແດ່. ໄດ້ພັກຢູ່ບໍ່? ໂດຍ ເຮົາ ເພາະວ່າເຮົາເຮັດເອງ ເຮົາເມື່ອຍເຮົາກໍພັກເນາະ. ໂດຍ ແມ່ນວ່າຊິໄປເຮັດຂະໝົກຂະໝຸມ ມັນເມື່ອຍແລ້ວກໍຢຸດເດ້ເນາະ ມັນບໍ່ມີໃຜຄຸມໃຜເດ້ ມີແຕ່ເຮົາເມື່ອຍເຮົາກໍຢຸດ. ອັນນີ້ມາໃສ່ແລ້ວນີ້ເນາະ ດີແລ້ວນີ້ ຈັ່ງຫາສາດມາປູກໍນອນໄດ້ແລ້ວເນາະ. ໂດຍ ໂອ້ ເຢັນຄັກແທ້ນີ້ເນາະ. ໂດຍ ນີ້ພີ່ນ້ອງ ຕົວນີ້ຊິເອົາໃສ່ໃສສະຫຼະນີ້? ໃສ່ເທິງ ແລ້ວກະໃສ່ໄພບັດ. ອໍ ຕົວນີ້ເອົາຕີແນບບໍ່ ຕົວນີ້ນະ? ໂດຍ ໂອ້ ເຮັດໄມ້ແນບໄວ້ຖ້າເນາະ. ໂອ້ ວາງແຜນດີແທ້ເນາະ ຄັກດີນີ້. ເອົາ ເປັນຈັ່ງໃດສະ ສຸຂະພາບຮ່າງກາຍທາງນ້ອງຮັງ? ກະຍັງບໍ່ໄຄນີ້. ຍັງເມື່ອຍຢູ່ເນາະ. ໂດຍ ເພາະວ່າໄຂ້ນີ້ມັນ ເພື່ອມັນຊິເຊົານີ້ ໂອ້ຍ ຫຼັກໆເລີຍນີ້ແມ່ນຮ່າງກາຍ. ໂດຍ ເມື່ອຍເພຍເດ້ພີ່ນ້ອງເອີຍ. ດີແລ້ວລາວບໍ່ເຈັບທ້ອງນຳເນາະ. ໂດຍ ແຕ່ວ່າລາວຮາກນຳຢູ່ບໍ່ເມຍເຈົ້າ? ບໍ່ ມີແຕ່ປວດຫົວທຳມະດາບໍ່? ໂດຍ ແມ່ນບໍ່ ບໍ່ແມ່ນທ້ອງອີກບໍ່ຈັກ. ຈັກ ກິນຢາຄຸມຢູ່ລະວ່າລະ? ໂດຍ ຮະ? ກິນ ກິນຢູ່ບໍ່? ໂດຍ ເອົາດີໆເດ້ ຊ່ວງນີ້ກຳລັງອັນນີ້ຢູ່ເນາະ ບໍ່ຢາກໃຫ້ ດຽວມີນ້ອງອີກຄົນນີ້ ໂອ້ຍ ລຳບາກເລີຍຫຼ້າເອີຍ. ໂດຍ ຢ່າຊື້ຢາຄຸມມາກິນ ຄຸມກຳເນີດເດີ. ໂດຍ ຊື້ມາໃຫ້ເມຍ. ເຈົ້າກໍເຄີຍຊື້ມາໃຫ້ເມຍຢູ່ບໍ່ ຢາຄຸມນະ? ບໍ່ເຄີຍ. ເອົ້າ ສ່ວນຫຼາຍໃຜຊື້ຊະ? ເມຍໄປຊື້ເອງ. ເມຍຊື້ເອງ? ໂດຍ ໂອ້ ໂອ້ຍ ສູ້ບໍ່ຊຽງບໍ່ໄດ້ເດ້ນີ້ ບໍ່ຊຽງນີ້ຊື້ເອງໂລດເດ້ນີ້ ຈັດການໃຫ້ເລີຍໂລດເດ້. ແຕ່ວ່າກິນຢູ່ລະວ່າຕອນນີ້ນະ? ຈັກນຳລາວ. ແນ່ ເອົາດີໆໄດ໋ຫຼ້າເອີຍ. ບໍ່ແມ່ນຫຼອກ ດຽວທ້ອງມາອີກມັນຊິຍາກ ເພາະວ່າຊ່ວງນີ້ຍັງລຳບາກຢູ່. ໂດຍ. ເນາະ ຊື້ຢາຄຸມມາກິນ ຄຸມກຳເນີດໄວ້. ໂດຍ. ເມຍບໍ່ຮູ້ກໍເຮົາເປັນຄົນຮຽນຮູ້ ເຮົາເປັນຜູ້ຜົວ ເຮົາກໍນຳທາງ. ໂດຍ. ເນາະ ດຽວກະທ້ອງມາອີກ ໂອ້ຍ ຫຍຸ້ງອີກເດ້. ໝໍນີ້ຍັງບໍ່ທັນໄດ້ໃຫຍ່ ມາອີກແລ້ວ ເບິ່ງໜ້າເບິ່ງຫຼັງນັ້ນ ໂອ້ຍ ອຸກອັ່ງມະໂນນັງແລ້ວເຈົ້າ. ໂດຍ. ຊື້ຢາຄຸມມາກິນເດີຫຼ້າເດີ. ໂດຍ. ຖາມເບິ່ງເມຍເບິ່ງເນາະ. ໂດຍ. ອັນນີ້ບໍ່ແມ່ນວ່າອ້າຍເຈາະຈົງເດ້ ເພາະວ່າເພື່ອຄວາມໃນຄອບຄົວເຮົາແຫຼະເນາະ ຕອນນີ້ເຮົາຍັງມໍລະສຸມຢູ່. ໂດຍ. ດຽວມາເພີ່ມອີກມັນຊິລຳບາກ. ແຕ່ໜຶ່ງມາກະພີ່ນ້ອງ FC ເພິ່ນກໍໃຫ້ຄຳແນະນຳມາກໍແບບນີ້ແຫຼະ. ໂດຍ. ໂອ້ ໃຫ້ຢ່າງໜ້ອຍກໍໃຫ້ຜູ້ນີ້ໃຫຍ່ກ່ອນເນາະ ປີ 3-4 ປີຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ເພາະວ່າຄົນສ່ວນຫຼາຍຢູ່ພີ້ນີ້ໄລ່ແຕ່ລູກເນາະ. ໂດຍ. ຫົວປີທ້າຍປີ ຫົວປີທ້າຍປີ ແບບດຶກດີດໍໄດ໋ພີ່ນ້ອງເອີຍ. ເອົາ ຈັ່ງໃດກໍລອງສຶກສາເບິ່ງເດີຫຼ້າເດີ. ໂດຍ. ເອົາແຫຼະເນາະ ທາງນ້ອງພະລັກເດ້ຊະ? ນ້ອງນີ້ກໍຢູ່ນຳແມ່ຍ່າ. ຢູ່ນຳແມ່ຍ່າບໍ່? ໂດຍ. ໂອ້ ລາວກໍຢູ່ນຳຢູ່ບໍ່? ໂດຍ. ແມ່ນບໍ່ນັ້ນນະ? ບໍ່ແມ່ນ. ແມ່ນບໍ່? ບໍ່ແມ່ນ. ເອົ້າ ຢູ່ໃສຊະ? ໄປຫຼິ້ນນະ. ທາງນ້ອງຮັງນັ້ນນອນຢູ່ເຮືອນເນາະ. ໂດຍ. ໂດຍ ເອົາ ເອີ້ນເອົາມາພີ້ຢູ່ຫັ້ນລະ ໄດ້ບໍ່? ໄດ້. ເອີ້ນອັນນ້ອງພະລັກມາຢູ່ຫັ້ນ ເອີ້ນມາໂລດກັບແມ່ເຈົ້າແນ່ເນາະ ຍ່າງມາພີ້. ເນາະ ອັນເກີບເດ້ ມີໃສ່ແລ້ວບໍ່ເກີບ? ໂດຍ. ໂອ້ ໂອເຄ ເອົາ ດຽວໄປເຊີງຖ້າຢູ່ນີ້ເດີ. ໂດຍ. ເຈົ້າໄປເອີ້ນແມ່ເຈົ້າມາກັບນ້ອງພະລັກ. ດຽວອັນນີ້ແຫຼະພີ່ນ້ອງ ນຳຕົວນີ້ກ່ອນ. ໜຸ່ມເຮົານີ້ແຫຼະເນາະ. ເອົາ ຕັດພາບມາບັດນີ້ ຈ໊ະເອ ມາແລ້ວ. ໂດຍ. ໂອ້ຍ ໃສ ແນ່ງ ຈ໊ະ ເຮີ້ຍ ເຮີ້ຍ ເອີ ອາກາດໜາວເຢັນເນາະ ເບິ່ງຫັ້ນ. ມີຫຍັງເສື້ອຄືປຽກແທ້ນີ້? ຈັກມັນຫຼິ້ນຫຍັງ. ບໍ່ ເສື້ອຄືປຽກແທ້ນີ້? ເອີຍ ມັນຫຼິ້ນນຳແມ່. ອັນ ແມ່ເອົາໄວ້. ຫຼິ້ນນ້ຳເນາະ. ໂດຍ. ເອົາ ມື້ນີ້ທາງລຸງໄດ້ຮັບທາງແມ່ປ້າຈາກຝັ່ງໄທເນາະ ເພິ່ນ ໂດຍ ໃຫ້ຊື້ນົມມາຝາກອີກ. ມື້ນັ້ນຍັງຈັກຖົງລະ ທີ່ບໍ່ແຊງມາໃຫ້ມື້ນັ້ນ? ຍັງໜຶ່ງ. ຮະ? ສອງ. ເພາະວ່າມັນມີສາມເດ້ເນາະ. ໂດຍ. ໃສ່ເບິດໄປຈັກຖົງແລ້ວ? ໄປໃສ່ເບິດເລີຍໜຶ່ງ. ໜຶ່ງຖົງບໍ່? ໂດຍ. ໂອ້ຍ ຂີ້ມູກເຊັດແດ່. ແລ້ວກໍຖົງ ລາວເປັນຫວັດເດ້ຫັ້ນເນາະ. ເອົາ ເອີຍ ເຊັດມູກກັນ ເຊັດມູກກ່ອນ. ຄັນວ່າລາວຢູ່ພີ້ ລາວຈັ່ງຊື້ສຳລີມາໃຫ້ພີ່ນ້ອງ ສຳລີປຽກຫຍັງ ພໍໄດ້ເຊັດຂີ້ມູກອີ່ຫຍັງ. ເປັນຫວັດຢູ່ເນາະ. ໂດຍ. ເອີຍເນາະ ຂຶ້ນມານັ່ງເທິງພີ້ກໍໄດ້. ເອົານັ່ງຫັ້ນກ່ອນ ນັ່ງລົງຫັ້ນແຫຼະ. ໜາວບໍ່? ໜາວຢູ່ບໍ່? ຮະ? ໜາວຢູ່ບໍ່? ອ່ະ ກ່ອນ ທາງແມ່ນີ້ຕີງບໍ່ໄດ້ເລີຍເນາະ. ລາວຫາກະຕື່ນນອນບໍ່ນີ້ນະ ລູກເຈົ້າ? ແມ່ນ ຕື່ນນອນ. ເອົາ ສະເບິ່ງບໍ່ຊຽງຂຶ້ນໄປນັ່ງນຳກ່ອນ ລອງນັ່ງກະຕູບໃໝ່ລາວກ່ອນ. ໜຶ່ງ ສອງ ຮຶບ. ໂອ້ ແໜ້ນແທ້ນີ້ເນາະ. ໂດຍ. ນ້ອຍກໍນ້ອຍແໜ້ນເດ້ນີ້ເນາະ. ໂດຍ. ເບິ່ງກ່ອນ ນັ່ງໃກ້ຄົນນ້ອຍກ່ອນ. ນັ່ງຊື່ໆເດ້ ບໍ່ເອົາທາຍາດມາໃຫ້ໄດ໋ເນາະ. ໂດຍ ອັນນີ້ ເອົາ ນີ້ດິນນີ້. ໃສ ເດັກນ້ອຍນີ້ຊ່ຳນີ້ຕ້ອງເຮັດແບບຫຍອກເນາະ. ໂດຍ ຫຍອກໃຫ້ອັນນ່າເພິ່ນມີຄວາມຮູ້ ແລ້ວໃຫ້ເພິ່ນ ເຂົາຮ້ອງວ່າຝຶກ. ໂດຍ ຝຶກເວົ້າຝຶກຫຍັງຫັ້ນນະ ໃຫ້ມັນຫຼິ້ນ ໃຫ້ມັນຈັບໄປໂລດ ໃຫ້ມັນດື້ໄປໂລດ. ເດັກນ້ອຍນີ້ມັນສະຫຼາດອີກມັນ ຄັນເດັກນ້ອຍບໍ່ຈັກຈັບຈັກຫັ້ນຈັກນີ້ ເພິ່ນຮ້ອງວ່າມັນບໍ່ປານໃດເນາະ. ໂດຍ ເບິ່ງໃສ່ແວ່ນຕາອີກກ່ອນຊະ. ເອົາ ອັນນີ້ແຫຼະເນາະ ເອົາມາເພີ່ມອີກກ່ອງໜຶ່ງ ນີ້ພີ່ນ້ອງ 400,000 ກີບ ຢູ່ໃນນີ້ແຫຼະ ແລ້ວກະ ໂດຍ ຊິໄດ້ເຫິງເຕີບຢູ່ດອກບັດນີ້ເນາະ ຕອນນັ້ນກໍຍັງສອງ ຕອນນີ້ກໍສາມ. ໂດຍ ເອົາລູກ ເອົາ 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 ໃຈເດີ ໜຸ່ມເຈົ້າເດີ ໜຸ່ມເຈົ້າເດີ. ນີ້ທາງແມ່ປ້າເພິ່ນຝາກມາໃຫ້ນີ້ເດີ. ນີ້ບາຍແລ້ວ ນີ້ດີໃຈ ເວົ້າແລ້ວເນາະ. ອ້າວ ນີ້ ເອົາ ດຽວຈັ່ງໃສ່ຖົງຢາງເມືອເນາະ. ໂດຍ ອັນນີ້ກະ ໃສ ວ້າຍ ໃສ ບໍ່ໄດ້ມີນົມມານຳບໍ່ລະ? ບໍ່ໄດ້ຖືມາບໍ່? ບໍ່. ເອົາເນາະ ພໍໄດ້ກິນ 6 ເດືອນເລີຍວະເນາະ. ໂດຍ 6 ເດືອນນີ້ ປ້ອນເຂົ້າແລ້ວບໍ່? ຍັງ. ຮະ? ຍັງ. ປ້ອນເຂົ້າໄດ້ກໍໄດ້ເດີຫຼ້າເດີ. ໂດຍ ເພາະວ່າ 6 ເດືອນເລີຍ 6 ເດືອນປາຍເລີຍ ປ້ອນເຂົ້ານຳ. ໂດຍ ຖ້າມີເຂົ້າຊີຣີແລັກ ຫຼືວ່າເຂົ້າຫຍ້ຳກໍປ້ອນໃຫ້ລາວກິນນຳໂລດ. ໂດຍ ສະຫຼັບກັນເພື່ອຝຶກໃຫ້ລາວກິນເຂົ້ານຳ. ໂດຍ ເພາະວ່າເດັກນ້ອຍ 6 ເດືອນນີ້ເຂົາເຈົ້າໃຫ້ກິນເຂົ້າແລ້ວ. ນີ້ ໃສພໍ່ຕູ້ເດ້ ພໍ່ຕູ້ເມືອແລ້ວບໍ່? ບໍ່ ເມືອແລ້ວ ເມືອແລ້ວ. ໂອ້ຍເນາະ ພໍ່ຕູ້ມາຢ້ຽມຢາມເມືອແລ້ວເນາະ. ລາວເມືອແຕ່ເຫິງແລ້ວບໍ່ລະ? ກະຫາກະເມືອ ຊ່ວງປະມານໄລຍະໜຶ່ງນີ້ບໍ່? ໂດຍ ເນາະ ເອົາ ນີ້ກໍຈະໄດ້ສ່ຳນີ້ກ່ອນເນາະ ເພາະວ່າອັນນີ້ກໍຈັ່ງວ່າກັນ ຕົວນີ້ກໍເນາະ ໂດຍ ແອມພາບັດນີ້ ປ້ອນເຂົ້ານຳບາດນີ້ ປ້ອນເຂົ້າແລ້ວກໍກິນນົມນຳ. ໂດຍ ເພາະວ່າ 6 ເດືອນປາຍເລີຍ. ເອົາໃສ່ຖົງບາດນີ້ ເຮົາຈັ່ງຫິ້ວເມືອ. ເອົາແຫຼະ ກໍຕາມນັ້ນແຫຼະບາດນີ້ພີ່ນ້ອງເອີຍ ກໍດີແລ້ວເນາະ ເຈົ້າກໍເຮັດຄົນດຽວ ເຮັດຄົນດຽວກໍບໍ່ແມ່ນເຮັດຄົນດຽວນີ້ ເຮົາກໍພູມໃຈ ແລ້ວກໍໜຶ່ງມານີ້ມັນກາຍເປັນຝຶກຝົນເຮົາ ເພາະວ່າເລີ່ມມື້ນີ້ເຮົາຊິຢູ່ໃນຄອບຄົວ ແລ້ວເຮົາເຮັດຄົນດຽວຢູ່ແລ້ວເນາະ. ໂດຍ ເຮົາຊິໄປ ບາງເທື່ອເຮົາຊິເພິ່ງພາຄົນອື່ນ ບາງເທື່ອຄົນອື່ນກໍເຮັດວຽກເຮັດງານຈັ່ງຊີ້ ຄືຄອບຄົວຊິ ເຂົາເຈົ້າກໍມີຄອບຄົວ ແລ້ວເຮົາຊິໄປນັ້ນກໍບໍ່ໄດ້ເດ້ເນາະ. ໂດຍ ດີແລ້ວເຈົ້າຝຶກເຮັດຄົນດຽວ. ຮຽນຈົບ ມ.1 ນະເຈົ້າເນາະ. ໂດຍ ຈົບຢູ່ໃສກໍລະ? ບ້ານດົງ. ຢູ່ບ້ານດົງເຮົານີ້ບໍ່? ໂດຍ ໂອ້ ໂຮງຮຽນໃຫຍ່ເດ້ຢູ່ນີ້ເນາະ. ໂດຍ ຈົບໄດ້ຈັກປີແລ້ວ? ຈັກ ກໍລືມແລ້ວກັນ. ດຽວນີ້ 18 ປີບໍ່? ໂດຍ ປະມານ 16 ບໍ່? ໄດ້ບໍ່? ໂດຍ 16 ປີເນາະ ອອກຈາກຮຽນປະມານປີ 2 ປີປາຍກໍພໍດີໄດ້ເມຍບາດນີ້ເນາະ. ໂດຍ ໂອ້ ດີເດ້ພີ່ນ້ອງ ນ້ອງເພິ່ນຍັງຮຽນຮອດຈົບ ມ.1 ນ້ອງບູຊຽງນີ້ ປ.3 ກໍບໍ່ຈົບຊ້ຳ. ໂອ້ຍ ຕິດຫຼິ້ນພີ່ນ້ອງເອີຍເນາະ ເລີກໂຮງຮຽນມາໄປຫາຫຼິ້ນຫາຍິງອັນກະປອມໃນທົ່ງໄຮ່ທົ່ງນາພຸ້ນ ໝູ່ຄູ່ຕິດຫຼິ້ນ ຢ່າເລີຍ. ໂດຍ ເອົາລະຊະເນາະ ມີແຕ່ວ່າຕິດຕາມເບິ່ງນຳກັນອີກເດີພີ່ນ້ອງເດີ ຄືບໍ່ຊຽງແຈ້ງພໍ່ແມ່ພີ່ນ້ອງຫັ້ນແຫຼະເນາະ ເບິ່ງນຳກັນຍາວໆເນາະ ເປັນກຳລັງໃຈທາງນ້ອງເພິ່ນ ວ່າ ຄືເຮົາເຫັນນຳກັນນີ້ແຫຼະພີ່ນ້ອງເນາະ. ໂດຍ. ຕອນນີ້ກໍທາງຜູ້ເປັນແມ່ກໍໄຂ້ ອັນນີ້ກໍຂີ້ມູກແຕກຈາກໂລດກິນອີກອະ. ໄປ ກໍອາເຈືອງ ມີແຕ່ວ່ານະ ນົບມືຝາກຂອບມຸກຂອບໃຈທາງແມ່ປ້າເພິ່ນເດີ. ໂດຍ. ຢູ່ຝັ່ງໄທເພິ່ນບໍ່ໃຫ້ອອກຊື່ ປະສົງອອກນາມເນາະ. ໂດຍ. ທີ່ໄດ້ຊ່ອຍນຸມລູກນີ້ແຫຼະເນາະ. ໂດຍ. ຖືວ່າແບ່ງເບົາພາລະເຮົາເດ້ນີ້ເນາະ. ໂດຍ. ຖ້າບໍ່ມີໂຕນີ້ນີ້ ໂອ້ 400,000 ພຸ້ນເນາະ. ໂດຍ. ກໍຊິຫາເງິນໄດ້ພີ່ນ້ອງເນາະ. ເອົາເນາະ ຂອບມຸກຂອບໃຈເພິ່ນເນາະ. ຂອບໃຈຫຼາຍໆເດີແມ່ປ້າ ໃຫ້ຢູ່ດີມີແຮງເດີ ໃຫ້ສຸກກາຍສະບາຍໃຈ. ນັບແຕ່ນີ້ຕໍ່ໄປ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ສາທຸ. ໂດຍ. ເອົາ ອັນນີ້ບາດນີ້ເອົາໄວ້ ຕົວນັ້ນເບິດກໍຈັ່ງແກະຕົວນີ້ເນາະ. ໂດຍ. ບໍ່ແມ່ນຢາກນຸມແລ້ວບໍ່ເຮົາບາດນີ້? ເອົາເບິ່ງບໍ່ຊຽງ ອັນນີ້ກ່ອນ. ເອົາ ກໍເອົາກ່ອນບາດນີ້ເດີ. ໂດຍ. ຈະມາ ແນ່ ຍິ້ມເດ້. ເອົາ ຫິ້ວ ເອົາ ເອົາ ນີ້ ຫິ້ວ ຫິ້ວ ນີ້ ເອົາ ຈັບເອົານີ້ ນີ້ ເອົາ ຫິ້ວແໜ້ນໆ ແນ່ ໄດ້ຢູ່ລົດຕິດພໍ່ເນາະ. ໂອ້ຍ ເອົາ ໂອເຄ ບາດນີ້ພີ່ນ້ອງເອີຍເນາະ. ເບິ່ງກ່ອນລະ ຈັກໂມງຈັກຍາມລະບາດນີ້ ບາດເວລາ ເອົາ 5 ໂມງເນາະ 4 ໂມງແລງ. ເອົາ ຈັ່ງຄ່ອຍເຮັດກໍໄດ້ ອັນນີ້ກໍເນາະຫຼ້າເນາະ. ໂດຍ. ມັນນັ້ນແຫຼະ ໄປເຮັດວຽກໃນສ່ວນໂຕກໍໄດ້ ຫາອາບນ້ຳອາບໃນເນາະ. ໂດຍ. ອາບນ້ຳໃຫ້ລູກໃຫ້ເຕົ້າຊະບາດນີ້. ເປັນອຸປະກອນພວກນີ້ເດ້ ສາເກັບເມືອຢູ່ບໍ່ລະ? ບໍ່ ໄວ້ນີ້ແຫຼະ. ເອົ້າ ບໍ່ມີຄົນມາລັກມາຫຍັງບໍ່? ໂອ້ ບໍ່ແນ່ເດ້ ບໍ່ຕື່ນມາໂລດ ເຮຍຫາຍໂລດ. ໂອ້ຍ ພໍແຮງແລ້ວເຈົ້າ. ໄປ ບາດນີ້ລົງມາເຮົາເນາະ. ເອົາລູກເມືອ ເປັນຫວັດເປັນໄອໄດ໋ ອາບນ້ຳອາບໃນ. ອາກາດເລີ່ມໜາວເດ້ນີ້ ອາກາດເລີ່ມໜາວ ເລີ່ມເປັນຫວັດເປັນໄອ. ໄປເນາະ ເອົາ ບາຍບາຍເດີ ບາຍບາຍເດີ ບາຍບາຍ ບາຍບາຍ. ເອົາ ຈັກໜ້ອຍກໍແປັບດຽວແຫຼະພີ່ນ້ອງ ນັ້ນກໍໃຫຍ່ແຫຼະ ນີ້ກໍເນາະ ແບບດຽວກັບທາງນ້ອງອຸ້ມບຸນ ຄັນຊິເວົ້າກະ ໄປ ເອົາລະເນາະ ກະຕິດຕາມເບິ່ງນຳກັນພີ່ນ້ອງເນາະ ເພາະວ່າອັນນີ້ກໍດຽວເບິ່ງນຳກັນອີກຕົວຈິງຕົວໜຶ່ງກ່ອນ ຖ້ານ້ອງເພິ່ນມາແລ້ວກໍ ຖ້າວ່າຜ້າຫົ່ມຜ້າແພເປັນມຸ້ງເປັນໝອນບໍ່ມີກໍ ດຽວທາງບໍ່ຊຽງຊິຊື້ມາໃຫ້ທາງນ້ອງເພິ່ນດອກພີ່ນ້ອງເນາະ. ເບິ່ງນຳກັນອີກເທື່ອໜຶ່ງ ອັນນີ້ກໍພີ່ນ້ອງໃຫ້ທາງນ້ອງເພິ່ນມາຄຸມມາປິດມາກັ້ນ ໃຫ້ມັນເບິ່ງໜ້າຢູ່ໜ້າເຊົາກ່ອນເນາະ. ຕອນນີ້ກໍໄລ່ແຕ່ຫຼັງຄາສັງກະສີຂີ້ໝ້ຽງນີ້ແຫຼະພີ່ນ້ອງ ແກ້ໄຂໄປກ່ອນ ຖ້າມັນໄດ້ຢູ່ທີ່ດິນແປງໃໝ່ພີ່ນ້ອງເນາະ. ເອົ້າ ໂອ້ ພໍແຕ່ເວົ້າພີ່ນ້ອງເອີຍ ເບິ່ງ ກິ້ງລົງນີ້ນະພໍແຮງ ໂອ້ຍເນາະ. ຄັນວ່າມີໄມ້ປີກແລ້ວກໍຊິເຮັດຂ້າມໄປນີ້ກໍງ່າຍຢູ່ເດ້ພີ່ນ້ອງເນາະ. ຍ່າງຂ້າມໄປເທິງພຸ້ນນີ້ ຍ່າງຂຶ້ນໄປນີ້ໂລດ ປີນຂຶ້ນປີນລົງ ໂອ້ຍ. ເອົາ ເອົາແຫຼະພີ່ນ້ອງເນາະ ວັນເວລາກໍບໍ່ໄດ້ລໍຖ້າຜູ້ໃດບາດນີ້ເນາະ ທາງບໍ່ຊຽງກໍຊິໄດ້ຂໍຈົບ ແລ້ວກໍລາພີ່ລານ້ອງໄປອີກ ຄືເກົ່າຄືເດີມເລີຍພີ່ນ້ອງເດີເນາະ. ຝາກພໍ່ແມ່ພີ່ນ້ອງຕິດຕາມຜົນງານ ແລ້ວກໍຕິດຕາມຄລິບນີ້ແຫຼະພີ່ນ້ອງເນາະ ທຸກສະຖານທີ່ ວ່າເຮົາຊິເດີນທາງໄປໃສແດ່ເນາະພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈເດີພີ່ນ້ອງເດີເນາະ. ເອົາ ຈັ່ງໃດກໍຂໍມຸກຂອບໃຈພີ່ນ້ອງ FC ເຮົາເນາະ ບໍ່ວ່າຊິຮັບຊົມຢູ່ໃສເນາະພີ່ນ້ອງເນາະ ບໍ່ວ່າເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດເນາະ ພີ່ນ້ອງທາງອຸບົນລາຊະທານີ ທາງຂອນແກ່ນ ທາງອຸດອນເນາະ ກໍຖືວ່າຫຼາຍເນາະພີ່ນ້ອງເນາະ ທາງພາກອີສານເຮົາກັບພີ່ນ້ອງເນາະ ທາງຢູ່ລາວເຮົານຳແດ່ພີ່ນ້ອງເອີຍ ພາກໃຕ້ພາກເໜືອ ຢູ່ນະຄອນພະນົມເນາະ ແຖວນີ້ແຫຼະພີ່ນ້ອງເອີຍເນາະ ຕາມທີ່ຄອມເມັນມາເພິ່ນໃຫ້ກຳລັງໃຈພີ່ນ້ອງເອີຍເນາະ. ເອົາ ຂໍມຸກຂອບໃຈຫຼາຍໆເດີພີ່ນ້ອງເດີເນາະ ຮັກແພງ ເບິ່ງແຍງກັນເນາະ ພີ່ນ້ອງເນາະ ຢ່າປະຢ່າຖິ້ມກັນໄດ໋ ພີ່ນ້ອງເອີຍ. ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີ ພີ່ນ້ອງເດີເນາະ ສະບາຍດີ.